ໜ້າລູກຄັ້ງແລກ. ຄັ້ງແລກທີ່ໄດ້ເປັນພໍ່ເນາະ. ຕື່ນເຕັ້ນ. ຕື່ນເຕັ້ນ. ຕື່ນເຕັ້ນເລີຍເນາະ. ໂດຍ. ມັນຊິມີແວັບໜຶ່ງດອກພີ່ນ້ອງເອີຍເນາະ ເຮັດໃຫ້ເຮົາແບບວ່າ ໃນໃຈເຮົານີ້ນະ ເຫັນໜ້າລູກຄັ້ງແລກນະ ແຕ່ວ່າມັນແວັບໜຶ່ງດອກ ອັນທີ່ວ່າຕອນນັ້ນນະ ໃນໜ້າຕອນນັ້ນນະນະ. ບໍ່ເຊື່ອດອກ ແນວໃດກໍຊິບໍ່ນັ້ນໃຜ. ບໍ່ເຊື່ອ ຢາກລອງເບິ່ງເດ້ເນາະ ຢາກລອງມີເອງເບິ່ງ ກໍບໍ່ເຊື່ອ. ຄ່ຳນີ້ຕ້ອງມາອີກແລ້ວ. ໝູ່ເວົ້າແນວໃດກໍບໍ່ມີຄວາມຮູ້ສຶກນັ້ນ ພີ່ນ້ອງເອີຍ ຂ້ອຍຊິວ່ານີ້. ແລ້ວຈະຮູ້ເອງວ່ານັ້ນນະ. ບໍ່ທັນເຖິງເວລາ. ແມ່ນຄວາມວ່າແສນວ່າຢູ່ບໍ່ລະ? ກໍມີຢູ່. ມາແນວໃດຊະ ມາແນວໃດເມື່ອຄືນນີ້? ເມື່ອຄືນນີ້ຂີ່ລົດກູ້ໄພມາ. ຮະ ເອົາກູ້ໄພຄືນນີ້? ແມ່ນ. ໂທເຫລອ? ໂທແລ້ວກໍໄປລັດເອົາເພິ່ນເດ້. ອໍ. ເພາະວ່າຢູ່ສອງຄົນເນາະ ຈັກຊິເຮັດຈັ່ງໃດ ມີແຕ່ໂທຫາໝູ່ຫັ້ນແຫຼະ. ໝູ່ທີ່ເພິ່ນເຄີຍຄອດມາກ່ອນ ແລ້ວກໍເພິ່ນເອົາເບີກູ້ໄພໃຫ້. ຈັກໂມງກໍໂທມາ ໂທຫາເຂົາ? ປະມານ 3 ໂມງ ແລ້ວກໍເພິ່ນມາຮອດ ແລ້ວກໍເພື່ອຊິມາຮອດໂຮງໝໍກໍປະມານ 4 ບໍ ປະມານ 4 ນີ້ແຫຼະ. ແມ່ນຫຍັງນະ ຄືເລື່ອງທີ່ຂອງຂ້ອຍບໍ່? ກົດໃຫ້ ກົດໃໝ່. ບັດຄ່າໃຊ້ຈ່າຍເດ້ເນາະ. ຄ່າໃຊ້ຈ່າຍກູ້ໄພບໍ່? ເອົາກູ້ໄພກ່ອນນະ. ຄ່າໃຊ້ຈ່າຍ ກູ້ໄພນະ. ຜູ້ຊາຍ ໂອ້ ແຕ່ຄືນັ້ນເດ້. ຄືໃຜ? ຄືໜ້າຄືໃຜ ມາເບິ່ງກັນເດີ. ຄືແມ່ໄປແລ້ວ. ຄືແມ່ ຄືວ່າສອງຄົນເລີຍ. ແກ້ມບອງຄືແມ່. ແກ້ມບອງບໍ່? ແມ່ນ ເບື້ອງດຽວກັນນີ້ແຫຼະ. ຢູ່ເບື້ອງນີ້ແຫຼະ ແຕ່ວ່າມັນບໍ່ຄ່ອຍເຫັນ ມັນຄືຍິ້ມນີ້ແຫຼະ. ອ້າວ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ພີ່ນ້ອງທາງຝັ່ງໄທ ພີ່ນ້ອງເອີຍເນາະ. ເດີ ພີ່ນ້ອງເອີຍເນາະ ເອົ້າ ອີກບໍ່ດົນເນາະ ພີ່ນ້ອງເອີຍເນາະ ທາງບ່າວເສລີກະຊິໄດ້ຂ້າມໄປພຸ້ນແຫຼະເນາະ ຝັ່ງໄທພຸ້ນແຫຼະ ພີ່ນ້ອງເອີຍເນາະ. ຖ້າວ່າໃນເລື່ອງທີ່ວ່າເງິນຄຳກຳແກ້ວບໍ່ໂພງບໍ່ພອນບໍ່ທັນ ພີ່ນ້ອງເອີຍເນາະ ເພາະວ່າອີກຢ່າງໜຶ່ງກະທາງບ່າວເສລີກະບໍ່ໄດ້ຢາກໄປດອກເນາະ ໃນທາງກົງທາງໄກຈາກລູກຈາກເມຍໄປໄກ ເພາະວ່າລູກເມຍກະຍັງນ້ອຍ ພີ່ນ້ອງເອີຍເນາະ. ແຕ່ວ່າເລື່ອງໜ້າທີ່ເນາະ ຫົວໜ້າຄອບຄົວ ເຮົາກໍຕ້ອງຈຳເປັນເນາະ ພີ່ນ້ອງເນາະ ຕ້ອງໄດ້ໄປ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກະບັດທາງບ່າວເສລີເນາະ ໄດ້ຂ້າມໄປກະຝາກເປັນກຳລັງໃຈໃຫ້ເດີ ພີ່ນ້ອງເດີເນາະ. ຄືເຫັນທາງໃດເນາະ ກະທັກແດ່ເດີ ພີ່ນ້ອງເດີເນາະ. ຖ້າວ່າບ່າວເສລີເນາະ ໄດ້ໄປ ພີ່ນ້ອງເອີຍເນາະ ແຕ່ວ່າບໍ່ໄດ້ໄປກະເປັນກຳລັງໃຈຄືເກົ່າ ພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍ ມາຕອນນີ້ກະທາງນ້ອງທົງ ພີ່ນ້ອງເອີຍເນາະ. ຜູ້ຍິງຫຼືຜູ້ຊາຍ? ເປັນຜູ້ຊາຍ ຜູ້ຊາຍ. ໂດຍ ສະບາຍດີເດີ. ກະພໍຮູ້ຢູ່ ເພາະວ່າຕວດແລ້ວນະ. ໂອ້ ລູກຊາຍຕິ? ຜູ້ຊາຍດີແມ່ນບໍ່? ສະບາຍດີເດີ ສະບາຍດີເດີ ສະບາຍດີ. ໂດຍ ໂອ້ ຜູ້ຊາຍເນາະ ໄດ້ລູກຊາຍ ພີ່ນ້ອງເອີຍ ດີໃຈນຳ. ຈັກໂລເນາະ? ປະມານ 2 ປາຍ 2 ໂລປາຍ. 2 ໂລປາຍ 2 ໂລປາຍເນາະ. ເຮົາຢືນເອົາຊີ້ໄດ້ບໍ່? ໃນນີ້ແຫຼະ. ເກັບຂອງນີ້ແຫຼະ ເກັບຂອງ ໄປກະບະລົດມາທາງນີ້. ໂອ້ຍ ພໍດີຈອດເລີຍ. ເອົາຊີ້ລະບໍ່ ມາ ຂ້ອຍລົດມາກ່ອນນະ. ຂ້ອຍກໍໄດ້ບໍ່ຈິດ ຂ້ອຍມານັ່ງ ກໍບ່າວເສລີກໍຊິໄດ້ນັ່ງໄວ້ທີ່ຫັ້ນນະ. ອີກຢ່າງໜຶ່ງຫັ້ນບໍ່? ນັ່ງໄດ້ພີ່ນ້ອງ ແມ່ນແດ່ເນາະ. ໃຫ້ມຸມມາທີ່ກໍໄດ້. ເຮົາຈະໄປນັ່ງເຮືອນບັດແສງມັນເດ້ ແສງມັນບໍ່ໄດ້. ຜົມຍັງນະ ເຈັດສະກີ. ບໍ່ແມ່ນເຮືອບໍ່? ບໍ່ ເຈັດສະກີ ທີ່ເພິ່ນຊ້ອມບໍ່? ເພິ່ນໜ້າໄປຊ້ອມຈັກ ທີ່ເພິ່ນຢູ່ນຳບາງແສນຫັ້ນເດ້ ເພິ່ນຂີ່ຫັ້ນເດ້. ເພິ່ນເອີ້ນເຈັດສະກີບໍ່? ແດດເນາະ ຕາເວັນ. ໝາຍເຖິງຕອນນີ້ມີອັນຜູ້ຢູ່ນຳເພິ່ນຢູ່ບໍ່? ແມ່ນ ແມ່ຂອງລູກຊາຍ. ອໍ ແມ່ມີຢູ່ ມີນຳຢູ່ເນາະ. ບໍ່ປຽກແທ້ນີ້. ເຮີ້ຍ ໂລມໄດ້ບໍ່ຈິດເອີຍ. ກ່ອນນະ ກະດຽວວ່າຊິໜ້າກ່ອນ ບໍ່ໄດ້ເຫັນແນ່ເນາະ ເພາະວ່າເຮົາຕ້ອງຖ່າຍໃຫ້ມັນຖືກແສງເດ້ ຖ້າມັນຊິຍ້ອນແສງ ມັນຊິບໍ່ເຫັນ ພີ່ນ້ອງເອີຍເນາະ. ໂບກລົດເພິ່ນແດ່ບໍ່ແຊນ? ມາ ເປັນແອັດລົດບັດນີ້. ອໍ ໄວ້ ອໍ ໂຕຢູ່ຊະເນາະ ແນ່ນອນດີ. ບໍ່ແຊນບໍ່ແມ່ນຄົນທຳມະດາ ຊຸກລົດຢູ່ກໍໄດ້ເນາະ. ເບິ່ງເດີບໍ່ຄຳ. ນັ່ງເນາະ ນັ່ງເນາະ. ເອົາ ກໍຊິໄດ້ນັ່ງຄືກັນ. ໂອ້ ຊິບໍ່ເຫຼື້ອມໂພດບໍ່ລະບາດນີ້? ເອີ ໄດ້ຢູ່ ໄດ້ບໍ່? ໄດ້ຢູ່ ມັນກໍຊິເຫຼື້ອມໆໜ້ອຍໜຶ່ງຫັ້ນແຫຼະ. ມັນຈັ່ງຂາວ ຈັ່ງຂາວຕິ ຢ້ານແດງແລ້ວຂ້ອຍວ່າ. ແດງແຄ່ຊີກ ແດງ ແດງ. ໂອ້ ຄືນີ້ຕາເວັນຍັງບໍ່ໄດ້ແດດເນາະ. ບໍ່ ນີ້ມັນລົງອີກເດ້ ມັນຍ້ອນມາອີກເດ້. ໂອ້ ຄືນີ້ຍັງບໍ່ໄດ້ແດດເດ້. ເອີ ມັນເທົ່າມາສອງອັນເດ້. ຄືວ່າເຮົາຢູ່ໄກກວ່ານີ້ ເຈົ້າໄຄອີກ ເອົາໄດ້ບັດນີ້ກະເນາະ. ໄດ້ແລ້ວ ໄດ້ແລ້ວ. ເອີ ມັນບໍ່ໄດ້ແຮງ ໄດ້ມື້ເຊົ້ານີ້ບໍ່? ໂດຍ. ເອີ ມາໂຮງໝໍແຕ່ຈັກໂມງເກາະ? ປະມານ 3-4 ໂມງນີ້ແຫຼະ. 3-4 ໂມງບ່າຍ ກາງຄືນນີ້. ໂດຍ. ຕີ 3 ຫຼືວ່າ 3 ໂມງເຊົ້າ. ມາແຕ່ຕີ 3 ວັນນີ້ 5 ໂມງກະຄອດ ໂອ້ ຖືວ່າໄວຢູ່ເນາະ. ເອົ້າ 3 ໂມງ 3 4 5 ຊົ່ວໂມງ ຊົ່ວໂມງປາຍເນາະ. ຊົ່ວໂມງໜຶ່ງຍັງບໍ່ຈັກບໍ່? 2 ຊົ່ວໂມງ ເກືອບ 2 ຊົ່ວໂມງ. ເອົາ ມາແຕ່ 3 ໂມງບໍ່? 3 ໂມງ 3 ໂມງ ຕີ 5 ກະຄອດບໍ່? ກະ 2 ຊົ່ວໂມງ. ດີແລ້ວພີ່ນ້ອງ ຄອດງ່າຍເນາະ. ແມ່ນ ເຈັບບໍ່ດົນເນາະ. ສົມມຸດວ່າໃນກໍລະນີແບບຜ່າຕັດຫຍັງ ມັນກະ ມັນໃຊ້ເວລາແລ້ວບັດ ມັນໃຊ້ເວລາດົນ ກວ່າຊິເຊົາເດ້. ແມ່ນແຫຼະ ເຊົາເນາະ. ຄອດທຳມະຊາດ ມັນກະງ່າຍເນາະ. ອັນນີ້ຄອດທຳມະຊາດບໍ່? ເນາະ ດີໃຈນຳນ້ອງເພິ່ນພີ່ນ້ອງເນາະ ດີໃຈນຳນ້ອງທົງ. ມີໃຜແດ່ມາ? ເປັນ ມີລູກຊາຍແລ້ວ. ທາງແມ່ກໍມາ ເພິ່ນເມືອແລ້ວ ຍັງເຫຼືອແຕ່ແມ່ນ້ອງສາວເພິ່ນຢູ່ ເພິ່ນຊິເອົານ້ອງສາວເພິ່ນເມືອ ຄືແມ່ຢູ່ບ້ານເພິ່ນກໍບໍ່ຄ່ອຍມີໃຜ ມີແຕ່ທາງນ້ອງຊົງຄົນດຽວກໍບໍ່ໄຫວ ເບິ່ງບໍ່ໄຫວເນາະ. ເຮົາກໍຍັງບໍ່ແມ່ເນາະ. ເຈົ້າໄດ້ ຮູ້ແດ່ ກໍບໍ່ຄ່ອຍຮູ້ເລີຍ. ເຈົ້າກໍຊິ ກໍຊິໄດ້ເມືອນຳກັນນະວ່າບໍ່? ໂດຍ ກໍໃຫ້ເພິ່ນເມືອກ່ອນ ແລ້ວກໍເຮົາກໍໄປຫາເກັບເຄື່ອງເກັບຂອງ. ອ່ະ ບໍ່ເຊນ ເມືອຕຳໜານ. ບໍ່ເຊນ ໂອ້ ເອົາໄມ້ຂ້ອຍໜີບໃຫ້ນ້ອງທົງແດ່. ບໍ່ແລ້ວກໍ ແລ້ວກໍຊິເມືອຢູ່ພຸ້ນຈົນກວ່າອອກກຳອອກໄພ. ໂດຍ. ຢູ່ບ້ານເມຍກ່ອນເນາະ ຢູ່ບ້ານເມຍ ແລ້ວກໍພໍຈົນເຖົ້າອັນອອກກຳອອກຫຍັງຮຽບຮ້ອຍແລ້ວ ກໍຈັ່ງມາພີ້ບັດນີ້ເນາະ. ໂດຍ. ອໍ ຖືວ່າໄດ້ລູກຊາຍເນາະ ເປັນພໍ່ຄົນແລ້ວບາດນີ້. ໂດຍ. ເປັນຈັ່ງໃດຄວາມຮູ້ສຶກເຫັນໜ້າລູກຄັ້ງແລກ? ຄັ້ງແລກທີ່ໄດ້ເປັນພໍ່ເນາະ. ຕື່ນເຕັ້ນ. ຕື່ນເຕັ້ນ. ຕື່ນເຕັ້ນເລີຍເນາະ. ໂດຍ. ເອີ ມັນຊິມີແວັບໜຶ່ງດອກພີ່ນ້ອງເອີຍເນາະ ເຮັດໃຫ້ເຮົາແບບວ່າໃນໃຈເຮົານີ້ນະ ເຫັນໜ້າລູກຄັ້ງແລກນະ ແຕ່ວ່າມັນແວັບໜຶ່ງດອກ ອັນທີ່ວ່າຕອນນັ້ນນະ ເຫັນໜ້າຕອນນັ້ນນະນະ. ບໍ່ເຊື່ອດອກ ແນວໃດກໍຊິບໍ່ນັ້ນໃຜ. ບໍ່ເຊື່ອ ເຈົ້າກໍລອງເບິ່ງເດ້ເນາະ ເຈົ້າກໍລອງມີເອງເບິ່ງ ກໍບໍ່ເຊື່ອ. ຄຳນີ້ຕ້ອງມາອີກແລ້ວ. ໝູ່ເວົ້າແນວໃດກໍບໍ່ມີຄວາມຮູ້ສຶກນັ້ນ ພີ່ນ້ອງເອີຍ ຂ້ອຍຊິວ່ານີ້. ແລ້ວຈະຮູ້ເອງວ່ານັ້ນນະ. ບໍ່ທັນເຖິງເວລາ. ແມ່ນຄວາມວ່າແສນວ່າຢູ່ບໍ່ນະ? ກໍມີຢູ່. ເອີ ດີ ເອີ ມັນແວັບໜຶ່ງດອກທີ່ວ່າເຮົາເຫັນໜ້າລູກແລ້ວແບບນັ້ນນະ. ເຫັນລູກອອກມາແລ້ວກໍມີແຮງເນາະ. ເອີ ແລ້ວກໍໂລ່ງໃຈໄດ້ບາດນີ້ ໂລ່ງ ເພາະວ່າເຮົາ ຕອນແລກເຮົາຄິດອຸກຄິດອັ່ງເດ້. ເອີ ມີແຕ່ເຮົາດູແລໄດ້ບາດນີ້ ດູແລເພິ່ນນັ້ນແຫຼະ ພີ່ນ້ອງເອີຍ. ແລ້ວກໍມັນກໍຖືວ່າວິດໃນຕອນນັ້ນໄປຊີ້ນະ ຄິດອັນຕະລາຍຢູ່ນະ ແລ້ວກໍຄິດຕອນນັ້ນ ມັນກໍຖືວ່າແບບລູກເມຍເຮົາຫັ້ນແຫຼະເນາະ ແບບວ່າເພິ່ນຢູ່ໃນລະຫວ່າງແບບອັນຕະລາຍຢູ່ ອັນຕະລາຍເດ້ ສ່ຽງສູງຢູ່ເດ້. ເລື່ອງມັນ ຄັນຄືວ່າ ມັນກໍເປັນເລື່ອງປົກກະຕິໃນການຄອດລູກນັ້ນທົ່ວໄປເນາະ ແຕ່ວ່າມັນກໍມີຄວາມສ່ຽງຢູ່ຫັ້ນນະພີ່ນ້ອງ. ໂດຍ. ຜູ້ໄດ້ງ່າຍກໍໄດ້ງ່າຍ ຜູ້ໄດ້ຍາກອີ່ຫຼີກໍຈົນແບບ ວ້າ ຈົນແບບດາບເລີຍ. ບາງຄົນນະຈົນດາບ ຈົນແບບບໍ່ກ້າເອົາອີກເລີຍ. ແມ່ນ. ເອີ ມັນມີຫຼາຍຮູບແບບເລີຍ. ມັນມີຫຼາຍແບບຊີ້ນະ ບາງຄົນກໍບໍ່ຄືກັນຊີ້ນະ ບາງຄົນງ່າຍໆກໍຖືວ່າເປັນບຸນຂອງເຮົາເນາະ. ແມ່ນ. ມັນກໍບໍ່ຍາກຊີ້ນະ. ແຕ່ວ່າ ຄືໃນໃຈຈິງນີ້ກໍຢາກເມືອຢູ່ບໍ່? ທາງບ້ານແມ່ເຖົ້າພຸ້ນ ຢາກເອົາເມຍເມືອຢູ່ພຸ້ນຢູ່ບໍ່? ກໍເມືອກໍໄດ້ ບໍ່ເມືອກໍໄດ້ ອັນນີ້ນະ. ກໍບໍ່ໄດ້ມີບັນຫາຫຍັງດອກ. ເພິ່ນວ່າເນາະ. ມັນຢ້ານວ່າເນາະ ຢ້ານວ່າ ເອີ ຢູ່ພີ້ຢ້ານວ່າມັນ ເຮົາເບິ່ງຍັງບໍ່ທົ່ວບໍ່ເຖິງເນາະ ກັບຢູ່ພຸ້ນກໍຄືວ່າໄດ້ຕິ ກໍຊິຂຶ້ນໜັກປານໃດແມ່ນບໍ່? ໂດຍ ເພາະວ່າເພິ່ນກໍມີຜູ້ເບິ່ງແຍງຫຼາຍ ແລ້ວກໍມີຜູ້ທີ່ແນະນຳຫຼາຍຫັ້ນນະ. ຜູ້ທີ່ເພິ່ນເຄີຍຜ່ານຈຸດແບບນີ້ ໃຫ້ຄວາມແນະນຳຂອງເຮົາວ່າຕ້ອງແບບນັ້ນແບບນີ້ເນາະ. ໂດຍ. ມາຢູ່ພີ້ແບບບໍ່ມີໃຜອັນນັ້ນປານໃດຫັ້ນນະ. ເພິ່ນກໍມາກໍມາຢ້ຽມຢູ່ດອກ ດ້າມເດັກດ້າມນ້ອຍ ກໍບາງເທື່ອກໍ ໄດ້ຫຼາຍເດືອນເຕີບແລ້ວ ເຮົາຍັງວ່າພໍຮູ້ແລ້ວບັດນີ້ເນາະ. ໂດຍ. ວ່າເປັນແນວໃດຊີ້ນະ ແລ້ວກໍຫຼາຍຜູ້ຫຼາຍຄົນແນະນຳເນາະ. ຊ່ວງແລກໆກ່ອນເນາະ. ຊ່ວງແລກໆກໍຊິນັ້ນແດ່ ເພິ່ນກໍມີແຕ່ນອນນັ້ນແຫຼະພີ່ນ້ອງເອີຍ ກັບກິນນົມເລີຍເນາະ. ເພິ່ນກໍໃຫ້ກິນນົມຢູ່ ກໍໃຫ້ກິນນົມຢູ່. ນົມແມ່ນີ້ບໍ່? ແມ່ນ ໃຫ້ກິນນົມແມ່ກ່ອນ. ຄືວ່າແຫຼະພີ່ນ້ອງເອີຍເນາະ ລ້ຽງລູກນີ້ກະ ຖ້າວ່າລູກເພິ່ນກິນນົມໄດ້ກະດີເນາະ ລ້ຽງລູກດ້ວຍນົມແມ່ກະຖືວ່າມັນກະເປັນແບບວ່າຕາມຫຼັກການຂອງທາງໂຮງໝໍເພິ່ນຢູ່ແລ້ວຊີ້ນະ. 7 ເດືອນກະໄດ້ໃຫ້ 7 ເດືອນບໍ່? 6 ເດືອນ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 ຈຶ່ງໄດ້ປ້ອນເຂົ້າ. ແມ່ນ ຄືໃຫ້ກິນແຕ່ນົມຢ່າງດຽວ ເຂົ້ານີ້ຄືບໍ່ໃຫ້ກິນເລີຍນະ. ບໍ່ກິນເຂົ້າເນາະ 7 ເດືອນ ເອີຍ 6 ເດືອນນະ 6 ເດືອນ ໃຫ້ກິນແຕ່ນົມແມ່ຢ່າງດຽວ ແຕ່ຄ່ອຍມີເຂົ້າກິນເຂົ້ານຳ. ມັນກໍແລ້ວແຕ່ຄືກັນ ບາງຄົນກໍປ້ອນເລີຍກໍມີ ບາງຄົນແບບວ່າມັນໄຫ້ມັນຫຍັງແລ້ວກໍແບບ ມັນບໍ່ຢູ່ທ້ອງ ຫຍັງຊີ້ນະ ແບບວ່າກິນນົມກໍບໍ່ແລ້ວຊີ້ນະ ຕ້ານທານເນາະ. ເຮົາກໍຕ້ອງໄດ້ ແຕ່ວ່າຫຼັກການເພິ່ນກໍ 6 ເດືອນເນາະ ຫຼັກການຂອງທາງໝໍທາງແພດເພິ່ນ 6 ເດືອນຈະໄດ້ປ້ອນເຂົ້າ. ໂດຍ ຕໍ່ມາກໍປ້ອນເຂົ້າ ຄ່ອຍປ້ອນໄປເລື້ອຍໆຊີ້ນະ ປະມານນັ້ນ. ມື້ແລງນີ້ມີໃຜແດ່ ມື້ແລງນີ້? ຍັງໜ້າຈະບໍ່ມີໃຜ. ຍັງຈະນອນຢູ່ບໍ່ເນາະ? ນອນບໍ່? ນອນຄືນໜຶ່ງ ແລ້ວກະມື້ອື່ນກະຊິໄດ້ເມືອແລ້ວ ມັນກະກະທັນຫັນໂພດຫັ້ນນະ. ມາແນວໃດຊະ ມາແນວໃດເມື່ອຄືນນີ້? ເມື່ອຄືນນີ້ຂີ່ລົດກູ້ໄພມາ. ຮະ ເອົາກູ້ໄພຄືນນີ້? ແມ່ນ. ໂທເຫລອ? ໂທແລ້ວກໍໄປລັດເອົາເພິ່ນເດ້. ອໍ ເພາະວ່າຢູ່ສອງຄົນເນາະ ຈັກຊິເຮັດຈັ່ງໃດ ມີແຕ່ໂທຫາໝູ່ຫັ້ນແຫຼະ. ໝູ່ທີ່ເພິ່ນເຄີຍຄອດມາກ່ອນ ແລ້ວກໍເພິ່ນເອົາເບີກູ້ໄພໃຫ້. ຈັກໂມງກໍໂທມາ ໂທຫາເຂົາ? ປະມານ 3 ໂມງ ແລ້ວກໍເພິ່ນມາຮອດ ແລ້ວກໍເພື່ອຊິມາຮອດໂຮງໝໍກໍປະມານ 4 ບໍ ປະມານ 4 ນີ້ແຫຼະ. ແມ່ນຫຍັງນະ ຄືເລື່ອງທີ່ຂອງຂ້ອຍບໍ່? ກົດໃຫ້ ກົດໃໝ່. ບັດຄ່າໃຊ້ຈ່າຍເດ້ເນາະ. ຄ່າໃຊ້ຈ່າຍກູ້ໄພບໍ່? ເອົາກູ້ໄພກ່ອນນະ. ຄ່າໃຊ້ຈ່າຍ ກູ້ໄພນະເພິ່ນໜ້າຈະບໍ່ເອົາຕິ ຄືແບບເພິ່ນກໍບໍ່ໄດ້ວ່າຈັ່ງໃດ ມີແຕ່ຄ່າຢາ ແລ້ວກໍອີຫຍັງ ອັນ ຄ່າອີຫຍັງ ອັນ ໃບຄອດຫັ້ນນະ. ຢ້ານເພິ່ນລວມໃສ່ກັບໂຮງໝໍເລີຍບໍ່ຈັກເນາະ. ເອົາໃບຄອດ ແລ້ວກໍເລື່ອງເພິ່ນນັ້ນທຳຄອດກໍຕ່າງຫາກອີກ ແຕ່ວ່າເງິນກໍເອົາໃຫ້ແມ່ເຖົ້າເພິ່ນເປັນຜູ້ຈ່າຍນຳ ບໍ່ຮູ້ວ່າເທົ່າໃດ ບໍ່ໄດ້ຖາມ. ແຕ່ວ່າຕອນນີ້ຍັງບໍ່ທັນຮູ້ວ່າຄ່າໃຊ້ຈ່າຍເບິດໄປເທົ່າໃດແລ້ວ. ໂດຍ ກໍຍັງບໍ່ໄດ້ຮູ້ ມີແຕ່ແມ່ເຖົ້າເພິ່ນຈ່າຍ ແລ້ວກໍບໍ່ໄດ້ຖາມເພິ່ນວ່າຈ່າຍເທົ່າໃດເທົ່າໃດນະ. ຂໍອະນຸຍາດນຳນ້ອງ ມີງົບເທົ່າໃດອະ? ກະເກັບເງິນເດືອນຢູທູບມານີ້ກໍປະມານ 3-4 ເດືອນແລ້ວແຫຼະ ກໍໜ້າຈະໄດ້ປະມານ 4-5 ພັນບໍ ຊິປະມານນີ້ແຫຼະ. 4-5 ພັນບາດ. ເຮົາກໍຄອຍ 3 ລ້ານເນາະ ສະສົມໄວ້ ເພາະວ່າຊິໄດ້ຍາມມັນສຸກເສີນເນາະ. ແມ່ນ ບໍ່ໃຊ້ຈ່າຍ. ແລ້ວກໍມີແມ່ FC ເພິ່ນ ຄົນຢູ່ແຖວຕ່າງປະເທດບໍ ອັນນັ້ນຈຳບໍ່ໄດ້ ເພິ່ນກໍສົ່ງມາປະມານ 4-5 ມື້ມາແລ້ວ ແຕ່ວ່າຢູ່ນຳທາງອັນນ້ອງສາເພິ່ນເກັບໄວ້ຢູ່. ພໍດີອັນໄດ້ໃຊ້ອັນໂຕນັ້ນແດ່ ມື້ຄືນນີ້ກໍໄດ້. ເພາະວ່າຊ່ວງນີ້ກໍຄືວ່າແຫຼະ ມັນກໍເຮົາຢູ່ໃນໂຮງໝໍກໍຕ້ອງໄດ້ໃຊ້ຈ່າຍນັ້ນນີ້ເນາະ ຫຼາຍຢ່າງຫຼາຍແນວ ແຕ່ວ່າມື້ນີ້ຊິກັບແລ້ວເນາະ. ໂດຍ ມື້ອື່ນນີ້ເພິ່ນໃຫ້ອອກໄດ້ ເພາະວ່າເດັກແຂງແຮງ ນະ ພັກຟື້ນຢູ່ບ້ານເຮົາ ບາດນີ້ຢູ່ກຳຕາມບ້ານເຮົາ. ກັບພຸ້ນເລີຍ ຫຼືວ່າແວະເຮືອນ? ມີແຕ່ທາງນ້ອງທຸງນີ້ແຫຼະເມືອເຮືອນ. ໂອ້ ເພິ່ນຄືທາງເມຍຊິກັບບ້ານເລີຍ. ແມ່ນ ແຕ່ທາງນ້ອງທຸງຊິກັບເມືອເຮືອນກ່ອນ. ໄດ້ຊິເຮັດໄດ້ບັດນີ້ ຈ້າງລົດ ຂີ່ລົດຈັກເມືອ. ບໍ່ ອັນນ່າເມຍນະ ເມຍນະ ມີພີ່ນ້ອງຢູ່ທາງບ້ານ ເອົາລົດອັນຮຸນໄດບໍ່ ລົດອັນວີໂກ້ບໍ່ຫຍັງແຫຼະ. ຈ້າງມາຕ່າງຫາກອີກເນາະ. ແມ່ນ ຈ້າງເພິ່ນມາຄືກັນນັ້ນກໍໄດ້. ແຕ່ວ່າຍັງບໍ່ໄດ້ນອນໄດ້ເລີຍເນາະ ເບິດຄືນ. ແຕ່ມື້ຄືນນີ້ແຫຼະຍັງບໍ່ໄດ້ນອນ ນອນບໍ່ຫຼັບເລີຍເນາະ. ໂອ້ ຕື່ນເຕັ້ນ ດີໃຈເດ້ ດີໃຈໄດ້ລູກໃໝ່ນີ້. ໂອ້ ຕື່ນເຕັ້ນຄືຫຍັງນີ້. ຕື່ນເຕັ້ນເລີຍພີ່ນ້ອງ. ລຸ້ນນີ້ກໍວ່ານັ້ນ ຊາວ່າຊະດີດອກ. ເອົາຄຳເລີຍຈ້ະ. ຄືກັນ. ນີ້ລະວ່າຈິດນະ ຍັງບໍ່ຈັກອີກ. ບໍ່ເວົ້າຫຍັງຫຼາຍເລີຍ ປາກບໍ່ດັງເລີຍວ່າຈິດ ປາກບໍ່ດັງເລີຍ. ບໍ່ແມ່ນມື້ຂອງບໍ່ຈິດມື້ນີ້ພີ່ນ້ອງເອີຍເນາະ. ເອົາເນາະ ຄືເຮົາແບບ ເຄີຍຜ່ານປະສົບການ ເຄີຍມາຜ່ານມາກ່ອນ ເຮົາກໍຮູ້ໝົດແຫຼະ ອັນໃດເປັນອັນໃດໝົດແຫຼະ. ກໍໄດ້ຊວນເບິດທຸກຢ່າງຫັ້ນແຫຼະພີ່ນ້ອງເນາະ ລູກເມຍ ບໍ່ວ່າຈະເປັນສິ້ນແພ ຫຼືວ່າຜ້າອຸ້ມຜ້າອ້ອມ ລູກເມຍ ຄືຊັກເບິດທຸກຢ່າງເລີຍ. ໂດຍ ຄືເຂົາເຮັດບໍ່ໄດ້ເດ້ ເຂົາເຈົ້າເພິ່ນຍັງ ເພິ່ນອອກລູກມາເພິ່ນເຈັບແມ່ນບໍ່ລະ ແຜເພິ່ນເດ້ ເພິ່ນຊິມາຊັກເສື້ອຜ້ານີ້ບໍ່ໄດ້ເດ້ ບາດຊ່ວງນີ້ ເຊົາ ໃນຍາມຊ່ວງນີ້ຄືເຮົາຊັກອັບໄປເລີຍ ເປັນເດືອນສອງເດືອນ ເທົ່າ ເພິ່ນເຊົາ ເພິ່ນດີຂຶ້ນແຫຼະ ເຮົາກໍ ກຳມາໄຟພຸ້ນແຫຼະ. ແມ່ນ ນັ້ນເພິ່ນບັດນີ້ເພິ່ນເຮັດເອງໄດ້ບັດນີ້ນະ ເພິ່ນ ຫຍັງກໍ ແລ້ວອອກກຸມອອກກຳແລ້ວ ເຂົາກໍເຮັດເອງໄດ້ບັດນີ້ນະ ຄືໃນນັດຊ່ວງນີ້ນະ ຄືທຸກຢ່າງເຮົາຕ້ອງໄດ້ດູແລເບິດທຸກຢ່າງ. ອໍ ໂຕ ນ້ອງໂອກມາ ເປັນຈັ່ງໃດຈ້ະພີ່ນ້ອງເອີຍເນາະ ມັນຮອດມື້ຮອດຍາມມັນແລ້ວຊີ້ນະ ມັນກໍຕ້ອງ ເພິ່ນເອົາລໍ້ນັ້ນໃສ່ນຳເລີຍເນາະ. ຜູກເຊືອກ ຜູກເຊືອກກໍຄືຢູ່ນຳທະເລນະ. ການງານເດ້ຊະ ການງານນ້ອງເດ້. ເລື່ອງການງານນີ້ກະໜ້າຈະແບບພັກໄວ້ກ່ອນນີ້ແຫຼະ. ບອກເພິ່ນ ເພິ່ນໃຫ້ຢຸດແມ່ນບໍ່? ເພິ່ນໃຫ້ຢຸດຢູ່ບໍ່ ຫຼືວ່າຈັ່ງໃດ? ເຮົາກະອອກແລ້ວນະ ງານ ອອກແລ້ວນະ ແມ່ນ ອອກແລ້ວກະຊິເຮັດຢູທູບກ່ອນ ເພາະວ່າຊ່ວງນີ້ກະເພິ່ນກະ ຄາ ເມຍເນາະ. ແມ່ນ ເຮົາກໍຕ້ອງພັກກ່ອນ ຢຸດກ່ອນ ອອກກ່ອນ ແລ້ວຈຶ່ງໄປສະໝັກໃໝ່. ໂດຍ ກໍໄປຫາສະໝັກໃໝ່ ມາດູແລທາງຄອບຄົວກ່ອນເນາະ. ໂດຍ ກໍໄປທາງອື່ນບໍ່ໄດ້ພີ່ນ້ອງ ເພາະວ່າລູກນີ້ຍັງແບບໃໝ່ໆ ທີ່ ໂອ້ ໄປທາງໃດບໍ່ໄດ້ເລີຍແຫຼະພີ່ນ້ອງ ຕ້ອງໄດ້ຢູ່ນຳຕະຫຼອດເນາະ. ທີ່ເຮົາກໍແບບວ່າ ກໍຍັງຢູ່ແຫຼະເນາະ ຕ້ອງໄດ້ເບິ່ງດູແລຕະຫຼອດນີ້ແຫຼະພີ່ນ້ອງ ເບິ່ງນຳກັນ ຄ່ຳກາງຄືນກໍຊິບໍ່ຫຼັບບໍ່ນອນແດ່ ຫາກຄືວ່າແຫຼະ ອີງຕາມຄືວ່າແຫຼະເນາະ ອີງຕາມລູກເຮົາແຫຼະ ຄຳວ່າຜູ້ງ່າຍກໍງ່າຍເດ້ນ້ອງເອີຍ ຜູ້ງ່າຍກໍນອນ ນອນຢູ່ເພິ່ນມື້ກໍມີ. ແຕ່ວ່າ ຄືເວົ້າແດ່ແຫຼະພີ່ນ້ອງເອີຍເນາະ ໃນເລື່ອງວຽກການງານນີ້ກໍໃຫ້ອົດທົນຫັ້ນແຫຼະເນາະ ແນວໃດຊະ. ໂດຍ ໃນເລື່ອງຢູທູບກໍ ອັນນ່າ ແມ່ນ ຄ່ອຍ ອັນນ່າ ອັບເດດໃຫ້ກັບທາງພໍ່ແມ່ພີ່ນ້ອງ FC ເບິ່ງ. ແຕ່ວ່າໃນເລື່ອງ ເວົ້າຂໍອະນຸຍາດນຳທີມງານທາງຢູທູບເດ້ ມີໃຜແດ່ມາຢ້ຽມມາຢາມແດ່ ໝູ່ຄູ່ ຕີລັງກາແລ້ວເນາະ. ຕອນນີ້ກໍໜ້າຈະຍັງບໍ່ມີ ເພາະວ່າມັນກະກະທັນຫັນແດ່. ກຳລັງມານະເນາະ. ກັບທາງອ້າຍກໍຮູ້ຂ່າວແຫຼະ ພໍດີແບບວ່າເຮົາມາໃກ້ກັບແຖວນີ້ແຫຼະ ພີ່ນ້ອງ ກໍເລີຍແບບວ່າແວະມາເລີຍ. ກໍມາແຕ່ວຽກຄືກັນ ໄດ້ຍິນຂ່າວວ່ານ້ອງເພິ່ນພາອັນນັ້ນ ນ້ອງສາ ນ້ອງສາມາຂໍລູກຊີ້ນະ ເຮົາກໍເລີຍມາເລີຍ. ມື້ເຊົ້ານີ້ພໍດີບໍ່ໄດ້ຍິນສຽງໂທລະສັບພີ່ນ້ອງເອີຍເນາະ ຄາແຕ່ມ້ຽນໄມ້ມ້ຽນຕອກກະທຶກນອງຢູ່ ບໍ່ໄດ້ເຈົ້າໂທລະສັບ. ກະຖ່າຍລົງອັນນັ້ນດອກ ລົງຄລິບສັ້ນ ຖ່າຍອັນລູກລົງ. ອໍ ແຈ້ງ ແຈ້ງແລ້ວບໍ່ນີ້ ແຈ້ງພໍ່ແມ່ພີ່ນ້ອງເບິດແລ້ວບໍ່ນີ້? ກະແຈ້ງຄລິບສັ້ນນັ້ນແຫຼະ ຢູ່ໃນຄລິບສັ້ນ. ໂອ້ຍ ຍັງບໍ່ທັນມີເວລາຮອດອັນ ຖ່າຍຄລິບ ຖ່າຍຄລິບເລີຍ. ໂດຍ ໂອ້ ເອົ້າ ຄືເຮົາອອກມາຊີ້ນີ້ ໂດຍທີ່ບໍ່ເປັນຫຍັງບໍ່ນີ້ເນາະ? ກະບໍ່ເປັນຫຍັງ ເພາະວ່າມີແມ່ເຖົ້າເພິ່ນເບິ່ງໃຫ້ຢູ່ຕອນນີ້ນະ. ເດ້ ມີຄົນດູແລຢູ່ເດ້. ມັນກະຈະຄ່ຳແຫຼະພີ່ນ້ອງ ຈັກໜ້ອຍເຮົາກະ ເພິ່ນຢູ່ຫ້ອງລວມບໍ່ເນາະ ຢູ່ລວມບໍ່? ກະເພິ່ນອອກເບິດແລ້ວ ຍັງເຫຼືອແຕ່ສອງສາມຄົນເພິ່ນຢູ່ໃນຫັ້ນນະ. ຈັກໜ້ອຍເຮົາຊິພາກັນຍ່າງໄປຢ້ຽມເບິ່ງທາງນ້ອງ ເພິ່ນ. ມີແຕ່ວ່າເບິ່ງເດີ ຄຳວ່າໝູ່ຄູ່ໄປ ດຽວຊິຖ່າຍຢູ່ລົດ ອັນນີ້ຊິຖ່າຍຢູ່ລົດ ອັນນີ້ຖ່າຍຢູ່ນີ້ແຫຼະ ອັນນີ້ ຮະ ຂ້ອຍຊິຖ່າຍຢູ່ລົດ. ຖ່າຍຢູ່ນີ້ບໍ່? ໃຫ້ເຈົ້າໄປ ເຈົ້າໄປກໍໄດ້ ຖ່າຍຢູ່ລົດກໍໄດ້ ຢ້ານວ່າອອກມານີ້ສະບາຍບໍ່ໄດ້ເນາະ ມັນບໍ່ໄດ້ໄກເນາະ. ໂດຍ ໄປຄົນໃດຄົນໜຶ່ງກໍໄດ້. ແມ່ນລະວ່າ ຄົນຫຼາຍຢູ່ ເອົາລັອກໄວ້ກັນເນາະ ຢ່າມາຢາກເວົ້າຢູ່ນຳກັນ ໄດ້ຢູ່ ໄດ້ ຖ່າຍຢູ່ເນາະ. ບໍ່? ເອົາຕາມແຕ່ຊະພີ່ນ້ອງເອີຍ. ເປັນຈັ່ງໃດຊະ ເຮົາເຂົ້າໄປເລີຍບໍ່? ມັນຈະວ່າມັນມືດແດ່. ເຂົ້າເລີຍກໍໄດ້ ຄຸຍກັນ ຈະມືດເນາະ. ແມ່ນ ໄປຊະໄປ. ແນະນຳນ້ອງທົງ. ໂດຍ ສູງບາດ. ໂດຍ ໄປ ດຽວເຮົາເຂົ້າໄປເບິ່ງທາງອັນ ນ້ອງສາ ນ້ອງສາກ່ອນເນາະ ເຂົ້າໄປເບິ່ງ ເຂົ້າໄປຢ້ຽມຢາມຄົນນ້ອຍກ່ອນ ພີ່ນ້ອງເອີຍເນາະ. ໝໍບໍ່ໄດ້ຈັ່ງຊິຕັ້ງຊື່ຕັ້ງນາມເນາະ. ມີຊື່ບໍ່ເນາະ? ລືມຖາມໄດ້ນີ້. ແມ່ເຖົ້າເພິ່ນຕັ້ງຊື່ຈັ່ງໃດເກາະ? ອັນນີ້ກໍລືມແຫຼະ ຍັງ ໂອ້ຍ ເລກ ເນາະ ຍັງລຽກບໍ່ດົນກໍເລີຍຍັງຢາກລືມແດ່. ຖ້າວ່າເອີ້ນໄປເລື້ອຍໆກໍໜ້າຈະຈຳໄດ້ແຫຼະ ເພາະວ່າແມ່ເຖົ້າເປັນຜູ້ຕັ້ງເດ້. ບັກຄຳແດ. ວ້າຍ ອັນ ບາດເລື່ອງຜ້າຫຸ່ມຜ້າອ້ອມເປັນຂອງໃຊ້ເດັກນ້ອຍເດ້ເນາະ. ກະມີຢູ່ ເພາະວ່າມີແມ່ FC ເພິ່ນຫຼາຍອັນ ຄູ່ຫຼາຍຄົນເພິ່ນສົ່ງມາ ຍັງບໍ່ທັນໄດ້ຄອດ ຜູ້ເພິ່ນສົ່ງມາໄວ້ໃຫ້. ກຽມໄວ້. ໂດຍ ທາງມີອັນ ເສື້ອນອນ ເສື້ອນອນ ແລ້ວກະມຸ້ງກາງອີ່ຫຍັງຫຼາຍຢ່າງ ມີຄົບຢູ່. ຕຽມໄວ້ແລ້ວເນາະ. ໂດຍ ໂອ້ ດີແລ້ວ ດີແລ້ວ ພີ່ນ້ອງເອີຍເນາະ. ນ້ອງເພິ່ນຍັງໂຊກດີເດ້ນີ້. ມັນກະຖືວ່າສະດວກ ພີ່ນ້ອງ ເຮົາມີກ່ອນເດ້. ໂດຍ ເຮົາຄອດມາປຶບ ເຮົາກໍ ມັນຈັ່ງບໍ່ໄດ້ແບບ ອັນໃດ ຊິຫານຳຫຼັງເນາະ ຊິມາເບິ່ງລູກເມຍແດ່ ຈັກຊິໄປຕຽມເຄື່ອງບາດນີ້ ໂອ້ຍ ຈະ ຄັນບໍ່ມີຜ້າອ້ອມມື້ຄືນນີ້ກໍເສັດນີ້ແຫຼະເນາະ ເພິ່ນກໍຖາມຫາ ໂອ້ຍ ມີຜ້າອ້ອມບໍ່ ແພຫຍັງ ເພິ່ນຖາມ ຈັກຊິແລ່ນໄປເອົາຫຍັງກ່ອນ ມັນບໍ່ແຫຼະ. ໂດຍ ເຮົາຕຽມໄວ້ກໍຖືວ່າດີຢ່າງໜຶ່ງ. ຢູ່ໂຮງໝໍເພິ່ນມີຂາຍບໍ່ຊະ? ກໍມີເປັນບາງສ່ວນ ກໍຢູ່ນອກພຸ້ນແຫຼະ ຢູ່ນອກທາງພຸ້ນ. ມັນກໍຄືເຮົາຕຽມໄວ້ນະ ມັນຈະດີທີ່ສຸດນະ ພີ່ນ້ອງເອີຍເນາະ. ແຕ່ກີ້ກໍຄືວ່າ ແຕ່ສະໄໝແຕ່ກີ້ເພິ່ນກໍບໍ່ຢາກໃຫ້ຕຽມໄວ້ຊີ້ນະ. ບໍ່ ຄືປັດຈຸບັນນີ້ກໍຄວາມສະດວກເດ້ ເປັນຫຍັງເນາະ ກໍບໍ່ເປັນຫຍັງ ພີ່ນ້ອງເອີຍເນາະ. ແຕ່ວ່າ ແຕ່ຄາວອັນແຕ່ກີ້ເດ້ ເພິ່ນຢາກໃຫ້ຕຽມໄວ້ກ່ອນຊີ້ນະ. ຕ່ຄືດຽວນີ້ໄລ່ເບິດແລ້ວແຫຼະ ພີ່ນ້ອງ ບໍ່ເປັນຫຍັງເນາະ. ໄປຊະໄປເນາະ. ຂະໜາດຢູ່ໃນເຮືອນກໍຍັງ ພື້ນອີ່ຫຍັງກໍຍັງບໍ່ມີ ບໍ່ໄດ້ຕຽມອີ່ຫຍັງເລີຍ. ໂອ້ຍ ເນາະ ບໍ່ໄດ້ຄິດວ່າມັນຊິອອກເລີຍຫັ້ນນະ ແບບວ່າຄິດວ່າເພິ່ນເຈັບແນວອື່ນ. ຮອດອັນກຳນົດໄດ້ບໍ່ເນາະ? ຈັກເດືອນ? ເກົ້າໄດ້ບໍ່? ເກົ້າເລີຍ. 9 ເດືອນເລີຍ. ແມ່ນ 9 ເດືອນ ແລ້ວກໍໄປ ກໍເມືອບ້ານເພິ່ນ ແລ້ວກໍເມືອຝາກທ້ອງຢູ່ບ້ານເພິ່ນ. ໂທລະສັບຈະໄດ້ ຢ່າລືມເດີ. ເພິ່ນ ຄືແຕ່ເຮົາເຂົ້າໄປໃນກໍຊິໄດ້ຖອດໄມ້ກະຊຸງກະຊັນອອກໄປເນາະ ມັນເຂົ້າໄປໃນຄືເວົ້າແຫຼະ ມັນຄືເປັນຫຍັງເຮົາຈັ່ງມາຄຸຍກັນຢູ່ນີ້ນະ ເຂົ້າໄປໃນມັນຖ່າຍໄດ້ເປັນບາງຈຸດ ບາງ ເຈາະຈົງສະເພາະຄົນທີ່ເຮົາຖ່າຍຫັ້ນ ພີ່ນ້ອງ ຖ່າຍເພິ່ນບໍ່ໄດ້ເນາະ. ອັນນີ້ກໍເຂົ້າໄປພໍແບບວ່າ ໃຫ້ລະບຽບຂອງເພິ່ນວ່າຊັ້ນຊະເນາະ. ແມ່ນ ໃຫ້ພໍ່ແມ່ພີ່ນ້ອງ FC ເບິ່ງເລັກໆນ້ອຍໆ ກໍອອກມາແຫຼະ ແມ່ນ ພີ່ນ້ອງເນາະ. ອັນນີ້ເຮົາກໍຍັງຖ່າຍບໍ່ໄດ້. ເຮົາຍັງບໍ່ກ້າເລີຍເນາະ. ກໍຢາກຖ່າຍໃຫ້ແມ່ FC ເພິ່ນໄດ້ຮັບຊົມຢູ່ ແຕ່ບໍ່ກ້າຖ່າຍ ຢ້ານເພິ່ນຮ້າຍນະ. ເຮົາກໍເບິ່ງຈັງຫວະແຫຼະ ພີ່ນ້ອງ ເຮົາຖ່າຍເຈາະຈົງສະເພາະບຸກຄົນເນາະ. ເຮົາຊິຖ່າຍເພິ່ນຫຍັງກໍບໍ່ໄດ້ນະ ພີ່ນ້ອງ ກົດລະບຽບຂອງເພິ່ນເນາະ. ກ່ອນເຂົ້າໄປເບິ່ງ ບໍ່ຈິດຊິໃຫ້ນີ້ແຫຼະ ຢ້ານບໍ່ສະດວກ. ຍັງບໍ່ສະດວກບໍ່? ບໍ່ສະດວກ. ໃຫ້ກ່ອນບໍ່? ໃຫ້ກ່ອນ. ມາຊະ. ອັນນີ້ກໍເປັນນ້ຳຈິດນ້ຳໃຈຂອງອ້າຍເລັກໆນ້ອຍໆເດີນ້ອງເດີ. ໂດຍ. ຖືວ່າສິ່ງທີ່ສຳຄັນ ດີໃຈ ໂດຍ ດີໃຈນຳເນາະ. ໂດຍ ດີໃຈນຳທີ່ວ່າໄດ້ເປັນພໍ່ຄົນແລ້ວ ຄອດອອກມາແມ່ແຂງແຮງ ລູກແຂງແຮງ ກໍດີໃຈນຳ. ໂດຍ. ໂອເຄ ອ່ະ ຂອບໃຈ ຂອບໃຈ. ໂດຍ ໂດຍ. ທາງອ້າຍກໍຄືກັນເດີນ້ອງເດີ ບໍ່ໄດ້ຊື້ນ້ຳຊື້ໃນ. ໂດຍ. ກິນກ່ອນພີ່ນ້ອງເອີຍເນາະ. ໂດຍ ກໍຂອບໃຈທາງອ້າຍສອງຄົນເນາະ ທີ່ມີນ້ຳຈິດນ້ຳໃຈ ເອົາເງິນຈຳນວນນີ້ໃຫ້ ກໍຂໍໃຫ້ອ້າຍເດີນທາງປອດໄພ ໃຫ້ຈະເລີນໃນໜ້າທີ່ການງານ ແລ້ວກໍຂໍໃຫ້ຍອດໄລປັງໆເດີ ສາທຸ. ສາທຸ ສາທຸ. ເອົາ ພີ່ນ້ອງເອີຍເນາະ ໄປຊະໄປ ຕິດຕາມເບິ່ງນຳກັນພີ່ນ້ອງເນາະ. ໄປເບິ່ງໄປຢ້ຽມໄປຢາມເບິ່ງລູກເພິ່ນກ່ອນ. ແມ່ນ. ແລ້ວມີໂອກາດເຮົາກໍ ຖ້າວ່າມື້ເຮືອນມື້ຊານເຮົາກໍຈັ່ງຊິເຂົ້າໄປຢ້ຽມອີກແດ່ເທື່ອໜຶ່ງເນາະ. ໂດຍ. ເບິ່ງນຳກັນກ່ອນພີ່ນ້ອງ ມື້ນີ້ກໍເປັນມື້ແລກແຫຼະທີ່ວ່າໄດ້ມາເນາະ ໄປອັນຢ້ຽມຢາມທາງໃນພຸ້ນແຫຼະພີ່ນ້ອງເອີຍ. ໝ່ອງແອບກຳລັງກາຍເພິ່ນແຫຼະ. ໂອ້ຍເນາະ ຕອນນີ້ກະຄ່ອຍຂ້າມຍາມແລງເນາະ. ໂອ້ ມັນຈັ່ງບໍ່ນັ້ນບໍ່? ອອກກ່ອນກໍໄດ້. ມາ ໂມສອງບໍ່? ໂມສອງເລີຍກໍໄດ້. ນ້ອງເອີຍ ອັນໃດ ຄົນນ້ອຍ ຄົນນ້ອຍ ສະບາຍດີເດີ. ນອນໂລດເດີ ນອນໂລດ ນອນໂລດ ບໍ່ໄດ້ ລະວັງຕີນ ໃສ ທີ່ເປີດເອງເດີ. ຖ່າຍຮູບມາເພິ່ນກ່ອນ. ເອົາ ມັນຢາກຈໍ້ ຜູ້ຊາຍບໍ່? ຜູ້ຊາຍ ໂອ້ ແຕ່ຄືນັ້ນເດ້ ຄືໃຜ? ຄືໜ້າຄືໃຜ ມາເບິ່ງກ່ອນເດີ. ຄືແມ່ໄປແລ້ວ. ຄືແມ່ ຄືວ່າສອງຄົນເລີຍ. ແກ້ມບອງຄືແມ່. ແກ້ມບອງບໍ່? ແມ່ນ ເບື້ອງດຽວກັນນີ້ແຫຼະ. ຢູ່ເບື້ອງນີ້ແຫຼະ ແຕ່ວ່າມັນບໍ່ຄ່ອຍເຫັນວ່າເພິ່ນຍິ້ມ ເຫັນແລ້ວຍິ້ມເນາະ. ແກ້ມບອງຄືແມ່ ຂີ້ດື້ຄືພໍ່. ຂີ້ດື້ຄືພໍ່ຕິ. ກະດື້ຢູ່. ຄົນນ້ອຍເອີຍເນາະ. ປະມານນີ້ ມານອນນີ້ມື້ແລງເນາະນ້ອງເນາະ. ມື້ອື່ນນີ້ແມ່ນໄດ້ອອກເນາະ ມື້ອື່ນ. ໂດຍ ແລ້ວກະເມືອບ້ານເລີຍ. ໂອ້ ສະບາຍດີເດີ. ໂອ້ ຫ້ອງຢາຫ້ອງນອນຄືເມືອບ້ານ. ບ້ານໄທ ຢູ່ເດີນໄປ ຢາກມາກໍມາເນາະ. ໄປເນາະ ລູກເອີຍ ມີແຕ່ເມືອພັກຢູ່ບ້ານ ເດັກນ້ອຍເຂົາເຈົ້າໄວເດ້ເນາະ. ມີລູກຊາຍຫຼ້າບໍ່? ໜ້າຕາຄືກັນກັບເອື້ອຍ. ເພິ່ນມາເຊົ້າເນາະ. ດີໃຈນຳເດີ ດີໃຈນຳ ດີໃຈນຳ. ຄົນນ້ອຍເນາະ. ຖາມຊື່ເພິ່ນກ່ອນເນາະ. ຈັ່ງໃດຊື່ຄົນນ້ອຍນີ້? ຊື່ຄົນນ້ອຍນີ້ ຄົນນ້ອຍນະ ແມ່ໃຫຍ່ໃຫ້ໃສ່ພູຜາ. ພູຜາ. ພູຜາ. ໂອ້. ອ້ ທ້າວພູຜາ ທ້າວພູຜາ ພໍ່ຊື່ທົງເນາະ ແມ່ຊື່ຫຍັງເກາະ ສາ ສາ ລູກຊື່ພູຜາ ພີ່ນ້ອງ ພ້ອມ ພ້ອມກັນກັບແມ່ ແມ່ນແຫຼະ ລູກຊາຍຕ້ອງພ້ອມກັບແມ່ໄດ໋ເນາະ ພ້ອມກັນກັບແມ່ເດ້ ທ້າວພູຜາເນາະ ແມ່ນ ແຕ່ນຳເພິ່ນໄດ້ບັດນີ້ເນາະ ຕອນພໍ່ແສນມາຕອນນັ້ນນະ ໄດ້ຈັກເດືອນແລ້ວ? ຕອນນັ້ນເບິ່ງ 7 ຫຼື 8 ບໍ ໂອ້ ປະມານ 7 8 ນີ້ແຫຼະ ໄວເລີຍເນາະ ຄືເຮົາບໍ່ໄດ້ຢູ່ນຳມັນຕະຫຼອດ ຄືວ່າໄວເນາະ ໂຢ ຜູ້ລາວລະຍັງຢາກອອກໄວແລ້ວ ຢາກເຫັນໜ້າລູກເນາະ ໂດຍ ດີໃຈນຳ ຕອນນີ້ບໍ່? ຕອນນີ້ເນາະ ແລງເນາະ ຕອນນີ້ແຫຼະ ຫາກໍມາແຕ່ວຽກນີ້ກໍໄດ້ ມາແວະຫານ້ອງເພິ່ນກ່ອນຊັ້ນ ແລ້ວກໍເມືອປະນ້ອງຄົງຄືເກົ່າ ແລ້ວກໍພໍ້ກັນໃໝ່ ແລ້ວພໍ້ກັນໃໝ່ ໂດຍ ດ່ວນນະ ເອົາ ກໍປະມານນັ້ນແຫຼະເດີນ້ອງເດີ ດີໃຈນຳ ກໍໄດ້ເນາະ ມື້ເຮືອນມື້ຊານກໍເຮົາຊິໄປຢ້ຽມໄປຢາມຢູ່ເຮືອນຢູ່ຊານເພິ່ນເນາະ ມາຢ້ຽມເພິ່ນຢູ່ ແລ້ວຖ້າມາທາງນີ້ກໍ ຖ້າບວກນຳເນາະ ຖ້າວ່າໄດ້ພາກັນມາແລ້ວອັນນັ້ນ ໄກເຕີບເລີຍເນາະ ແມ່ນບໍ່? ໄກເຕີບຢູ່ບ້ານຫຍັງກໍ? ບ້ານກະດານ ກະດານກວ້າງ ກະດານເມືອງຈຳພອນ ທາງແກ້ງກອກ ໂອ້ ໂອ້ ແມ່ນແລ້ວ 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 ໂອເຄ ທາງແກ້ງກອກກະ ບ້ານກະດານ ບ້ານກະດານ ຂີ່ລົດໄປແປັບດຽວກໍຮອດ ຂີ່ແລ້ວ ກໍເປັນຜູ້ບ່າວແຮງແປັບດຽວເນາະ ເປັນຜູ້ບ່າວນີ້ແຮງແປັບດຽວ ຮອດໄວເລີຍຕິ ຮອດໄວເລີຍ ເພາະວ່າ ເປັນເດັກເນາະ ໂອເຄ ໂອເຄ ພຸ້ນນະ ດຽວຈັ່ງໃດກໍວ່າກັນອີກເທື່ອ ພີ່ນ້ອງເອີຍເນາະ ໂດຍ ໃນເລື່ອງຂອງທາງນ້ອງເພິ່ນ ດຽວຈັ່ງໃດກໍຄອມເມັນກັນເຂົ້າມາເດີ ພໍ່ແມ່ພີ່ນ້ອງເດີ ຈັ່ງໃດກໍໄດ້ ເດີ ໃຫ້ໄດ້ພາກັນເດີ ກຳລັງໃຈໃຫ້ເດີ ໂດຍ ເນາະ ພັກຜ່ອນເບິ່ງນະ ໄວໆເດີ ແຂງແຮງໄວໆເນາະ ດຽວພໍ້ກັນໃໝ່ ທ້າວພູຜາເນາະ ພູຜາເອີຍ ແມ່ນ ທ້າວພູຜາ ທ້າວນີ້ ທ້າວຫຍັງນີ້ ພູປ່າບໍ່ ພູປ່າ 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 ໄປ ພີ່ນ້ອງເອີຍເນາະ ໂອເຄ ເອົາ ເນາະ ສະບາຍດີເດີເນາະ ສະບາຍດີ ເດີນທາງປອດໄພເດີ ໂດຍ ໂດຍ ໄປ ພີ່ນ້ອງເອີຍເນາະ ສຳລັບມື້ນີ້ກະທາງບ່າວສາລີກະຊິໄດ້ຂໍຈົບຄລິບຊະກ່ອນ ພີ່ນ້ອງເນາະ ຜິດພາດຈັ່ງໃດກໍຂໍໂທດເນາະ ສຳລັບຄຳຈາໃນທາງບ່າວສາລີເນາະ ຂໍໂທດຂໍອະໄພນຳ ພີ່ນ້ອງເອີຍ ລຳລາໄປກ່ອນ ຢູ່ດີມີແຮງເບິດທຸກທ່ານທຸກຄົນເນາະ ພີ່ນ້ອງເອີຍເນາະ ສຳບາຍດີເດີ ພີ່ນ້ອງເດີເນາະ ສຳບາຍດີ ພີ່ນ້ອງເອີຍ.